ເປັນຫຍັງຄື ທັນຢູ່ນີ້ເນຍ ທັນຢູ່. ໂດເນາະ ມາບ່າຍໂມງແລ້ວບໍ່ເນາະ? ແມ່ນເລີຍ ໄປດຶງຫຍ້າໃນນາຫັ້ນນະ ດຳ ດຳຫຍ້າ ຫຍ້າແທ້ໆ ມັນຈົນດຳພຸ້ນ. ອຸ້ມຂຶ້ນກໍບໍ່ເບິດ. ບໍ່ກິນແລ້ວເຂົ້າ. ຖືວ່າອີ່ມເບິດຈຸຄູ່ຈຸຄົນແລ້ວເນາະ. ແມ່ນ. ທາງຊ່າງເພິ່ນກະເຮັດຫຍັງລະ ລາວໄມ້ເຮັດຫຍັງລະ? ມາເຮັດວຽກກໍໄດ້ ມາເຮັດວຽກກໍໄດ້ວຽກເພີ່ມອີກນີ້ເນາະ ມາເຮັດວຽກກໍໄດ້ວຽກເພີ່ມອີກ. ສະບາຍດີຄຳຫຼ້າ. ເປັນໄດມື້ນີ້? ອີ່ມ. ອີ່ມ. ໂດຍ. ອີ່ມຄັກປານຫຍັງເນາະ. ຈະຖາມ ທາງບ່າວວຽງກັບຕຸສິດເດ້. ຕອນແລກວ່າຊິຊື້ມາໃຫ້ ມາຝາກຊ່າງໂລດ ມື້ນີ້ພໍແລ້ວ ມື້ນີ້ບໍ່ນັ້ນດອກ ປ່ຽນໃຈແລ້ວ ປ່ຽນໃຈແລ້ວ ຊິຂາຍບາດນີ້ ຊິມາຂາຍບາດນີ້. ຕອນແລກວ່າຊິເອົາມາໃຫ້ຊ່າງເພິ່ນກິນຟຣີວ່າ ປ່ຽນໃຈແລ້ວບາດນີ້ ບໍ່ທັນເດ້. ບໍ່ທັນເນາະ. ບໍ່ທັນແລ້ວ. ຂາຍບາດນີ້ ຂາຍແລ້ວບາດນີ້ ຂວດລະ 11 ພັນ. ເຈົ້າຂາຍ 10 ພັນເນາະ. ເຈົ້າຂາຍ 10 ພັນ. ຮະ? ກຳໄລພັນໜຶ່ງ ກຳໄລພັນໜຶ່ງ. 12 ພຸ້ນ. ເອົາ 12 ພຸ້ນເນາະ. ເຈົ້າຊິມີເງິນຊື້ຢູ່ບໍ່? ໃສ່ຈັກບາດ ໃສ່ຈັກບາດ? ບາດດຽວເບິດເລີຍ. ຊິພໍກັນຢູ່ບໍ່ນີ້ພີ່ນ້ອງເອີຍເນາະ ເບິ່ງກ່ອນ. ສອງ ສີ່ ຫົກ ແປດ ເກົ້າ. ກໍບໍ່ໄດ້ຮູ້ດອກວ່າຈັກຄົນນະ ຊື້ກ້າເອົາຊື່ໆເນາະ. ເອົາໄປ ຢາຍໄປກ່ອນ. ໂອ້ຍ ຢູ່ຂ້າງຂ້ອຍ ຂ້ອຍໃກ້ແຄ່ນີ້. ຂອບໃຈ. ໂດຍ ໂດຍ ພີ່ນ້ອງເອີຍ ເວົ້າຫຍອກຊື່ໆດອກ ວ່າຂາຍກໍໄດ້ເນາະ. ຮະ? ເຂົ້າໃຈບໍ່? ເອົາຕົວໃດ ສາແກ້ວ? ເບິ່ງກ່ອນນີ້ ດຽວເບິ່ງ. ໂທ້ ພີ່ນ້ອງເນາະ ໄປເກັບກັນມ້ຽນເລີຍເນາະ. ເດ້ບາດນີ້ ມາລູກ ແມ່ກໍບໍ່ທັນ. ບໍ່ທັນບໍ່? ແມ່ນ ຫາກໍກິນເຂົ້າອີກ. ໂອ້ ໄດ້ລ້າງຖ້ວຍໃຫ້ກໍດີໃຈແລ້ວ. ມາລ້າງຖ້ວຍກ່ອນ. ມາລ້າງຖ້ວຍໃຫ້. ນ້ຳຍັງເດີລູກເອີຍ. ເອົາ ແຊບໆ ແຊບ. ມາກິນລູກ. ເອົາ ຄືໄດ້ກິນນຳຫຼັງ. ແມ່ນັ້ນວ່າຕະກີ້ນັ້ນວ່າຊິໄປຫາໝໍເຍົາຫຼານ. ເປັນຫຍັງນະ? ເພາະວ່າ ອ້າວ ເຍົາ ເພິ່ນເວົ້າວ່າຄົນເກົ່າມາເກີດ ແລ້ວຊິເຮັດເອົາ. ບາດນີ້ບັດລູກເຂີຍກັບລູກສາວບັດວ່າຊິເມືອບ້ານ ແມ່ເຖົ້າ ແມ່ເປັນແຮງ ຄັນມາຊ້າບັດບໍ່ເຫັນໃຈ. ເອີຍ ໂອ້ ເລີຍໄດ້ເມືອມື້ນີ້ນະ. ໂອ້ ເກືອບທັບແລ້ວ ເນາະ ເກືອບໄດ້ຫາ. ສອງຄັນທັບ ທັບຜູ້ດຽວ. ໄດ້ເມືອ ເຂົ້າໄດ້ສີ ຄັນເມືອບັດບໍ່ມີເຂົ້າກິນ ແມ່ເອີຍ ເຂົາບໍ່ສີ. ສາສີເຂົ້າໃຫ້ລູກ ມື້ອື່ນຈະກໍຈັ່ງເມືອ ແມ່ວ່ານະ. ເອົາໄກໆຄົນວ່າລູກເອີຍ ລົດ ມານີ້ແຫຼະ ໂທເມືອວ່າເຂົາເຈົ້າວ່າລາປາກແລ້ວ. ມື້ອື່ນຈັ່ງໃຫ້ເມືອນະ. ບໍ່ໄດ້ເມືອບໍ່ນີ້? ແມ່ລະມາບໍ່ທັນນີ້ ລຸງເສີເຈົ້າມາກ່ອນ. ພໍ້ອັນທາງເພິ່ນຢູ່ ໃຄແຄ່ນີ້ ແຕ່ວ່າໄປພໍ້ກັນຢູ່ອັນ ໝ່ອງອັນທາງລ້ຽວເຂົ້າອັນຖຽງແມ່ຫັ້ນ. ຖ້າແມ່ນຍາກອີກພີ່ນ້ອງເອີຍເນາະ ກໍພໍດີພໍ້ກັນຢູ່ຫັ້ນ. ມາແມ່ລູກ. ເອົາ ກິນ ກິນແມ່. ບໍ່ທັນຊ້ຳເນາະ. ທັນຢູ່ນີ້ເນຍ ທັນຢູ່. ໂດເນາະ ມາບ່າຍໂມງແລ້ວບໍ່ເນາະ? ແມ່ນເລີຍ ໄປດຶງຫຍ້າໃນນາຫັ້ນນະ. ດຳ ດຳຫຍ້າ ຫຍ້າແທ້ໆ ມັນຈົນດຳພຸ້ນ. ອຸ້ມຂຶ້ນກໍບໍ່ເບິດ. ບໍ່ກິນແລ້ວເຂົ້າ. ຖືວ່າອີ່ມເບິດຈຸຄູ່ຈຸຄົນແລ້ວເນາະ. ແມ່ນ. ທາງຊ່າງເພິ່ນກະເຮັດຫຍັງລະ ລາວໄມ້ເຮັດຫຍັງລະ? ມາເຮັດວຽກກໍໄດ້ ມາເຮັດວຽກກໍໄດ້ວຽກເພີ່ມອີກນີ້ເນາະ ມາເຮັດວຽກກໍໄດ້ວຽກເພີ່ມອີກ. ສະບາຍດີຄຳຫຼ້າ. ເປັນໄດມື້ນີ້? ອີ່ມ. ອີ່ມ. ໂດຍ. ອີ່ມຄັກປານຫຍັງເນາະ. ຈະຖາມ ທາງບ່າວວຽງກັບຕຸສິດເດ້? ເພິ່ນວ່າເອົາເມືອເອົາລູກອັນນັ້ນໄປໂຮງໝໍ. ລູກອ້າຍເພິ່ນບໍ່? ຄືວ່າລູກບ່າວວຽງບໍ່? ບໍ່ ລູກໃຜ? ລູກບ່າວວຽງ ລູກຊ່າງວຽງ. ແມ່ນແລ້ວຈ້ະລູກ. ຄືວ່າຊິເອົາໃຫ້ເພິ່ນ ຕູ້ຊິດພາໄປໝົກຊີ້ນະ. ເປັນອ້າຍຜູ້ເສຍເນາະ. ເປັນອ້າຍມັນ ເປັນຜູ້ອ້າຍລາວ. ເປັນອ້າຍຜູ້ເສຍ. ອ້າຍຜູ້ນັ້ນເດ້. ຜູ້ຊາຍບໍ່ບາດນີ້ ຊາຍຄືກັນບໍ່? ຊາຍ ຜູ້ຊາຍ. ເປັນອ້າຍຜູ້ອັນວ່າເສຍດ້ວຍມືຫັ້ນນະ. ອັນຜູ້ເສຍນະຜູ້ຍິງຕິ? ຊາຍ. ບໍ່ ຄືວ່າຜູ້ຍິງນະ ຜູ້ເສຍນະ. ໜ້າຄືຜູ້ຊາຍ. ຊາຍ ຊາຍຍັງຊິຖຽງ. ຝາແຝດແລ້ວຊະ ຝາແຝດແລ້ວ. ໂອເຄ ເຂົ້າມາຮອດແຕ່ດົນແລ້ວບໍ່? ຍັງບໍ່ໄດ້ຖ່າຍຄລິບເລີຍ. ຂໍໂຈ້ກ່ອນເດີຊະ. ບໍ່ໄດ້ ເປັນຫຍັງ ໝູ່ມາຖ່າຍນຳ ໝູ່ມາຮອດນຳດັງຖ່າຍ ເປັນຫຍັງ. ເອົາເລີຍ ບໍ່ເປັນຫຍັງ ບໍ່ເປັນຫຍັງ. ຖ້າເພິ່ນກໍມານຳຫຼັງເຂົາເຈົ້າ. ນຶກວ່າເພິ່ນມາຮອດ ນຶກວ່າເພິ່ນມາຮອດ. ມາທານອາຫານວ່າງກີ້ນີ້ວ່າ ລາວວ່າໄປຂົ້ວໃຫ້ ຜົມກິນນີ້ ຢ່າໄດ້ວ່າຊັ້ນ ກິນເລີຍວ່າ. ກໍຄືວ່າແລ້ວ ມັນຮອດເວລາແລ້ວເນາະ ເພິ່ນກໍບໍ່ຕີເພິ່ນໄດ້ພີ່ນ້ອງເອີຍ. ຜູ້ໃດມາທັນກໍໄດ້ກິນ ຜູ້ໃດມາບໍ່ທັນກໍບໍ່ໄດ້ກິນເນາະ. ບາງຂໍ້ກໍດີໃຈນະ. ບໍ່ຢອກໄດ້ບໍ່ຄຳ ເພິ່ນກໍບອກເບິດທຸກຄົນເດ້ ເພິ່ນກໍບອກເດ້ວ່າ ເປັນຫຍັງ ຕຽມມາແລ້ວ ເຮົາກິນມາແລ້ວ. ບໍ່ຄຽດບໍ່ຮ້າຍລູກເອີຍ. ຮະ? ບໍ່ຄຽດບໍ່ຮ້າຍ. ກິນກ່ອນຊື່ຕິ. ແມ່ກໍຢ້ານ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍ ບໍ່ຈິດ ເອີ ໃຜບອກເພິ່ນເອົາເບິດມື້ວານນີ້ເນາະ. ຮະ? ເພິ່ນຫ້ຳເບິດມື້ວານນີ້. ໃຜນະ? ເພິ່ນນະ. ອ້າວ ເພິ່ນແລ້ວ ພີ່ນ້ອງເອີຍ. ມື້ນີ້ມີເອັມຮ້ອຍມາຂາຍໃຫ້ມື້ນີ້. ຕອນແລກວ່າຊິຊື້ມາໃຫ້ ມາຝາກຊ່າງໂລດ ມື້ນີ້ພໍແລ້ວ ມື້ນີ້ບໍ່ນັ້ນແລ້ວ ປ່ຽນໃຈແລ້ວ ປ່ຽນໃຈແລ້ວ ຊິຂາຍບາດນີ້ ຊິມາຂາຍບາດນີ້. ຕອນແລກວ່າຊິເອົາມາໃຫ້ຊ່າງເພິ່ນກິນຟຣີວ່າ ປ່ຽນໃຈແລ້ວບາດນີ້ ບໍ່ທັນເດ້. ບໍ່ທັນເນາະ. ບໍ່ທັນແລ້ວ. ຂາຍບາດນີ້ ຂາຍແລ້ວບາດນີ້ ຂວດລະ 11 ພັນ. ເຈົ້າຂາຍ 10 ພັນເນາະ. ເຈົ້າຂາຍ 10 ພັນ. ຮະ? ກຳໄລພັນໜຶ່ງ ກຳໄລພັນໜຶ່ງ. ໃສ່ 12 ພຸ້ນ. ເອົາ 12 ພຸ້ນເນາະ. ເຈົ້າຊິມີເງິນຊື້ຢູ່ບໍ່? ໃສ່ຈັກບາດ ໃສ່ຈັກບາດ. ບາດດຽວເບິດເລີຍ. ຊິພໍກັນຢູ່ບໍ່ນີ້ພີ່ນ້ອງເອີຍເນາະ ເບິ່ງກ່ອນ. ສອງ ສີ່ ຫົກ ແປດ ເກົ້າ. ກໍບໍ່ໄດ້ຮູ້ດອກວ່າຈັກຄົນນະ ຊື້ກ້າເອົາຊື່ໆເນາະ. ເອົາໄປ ຢາຍໄປກ່ອນ. ໂອ້ຍ ຢູ່ຂ້າງຂ້ອຍ ຂ້ອຍໃກ້ແຄ່ນີ້. ຂອບໃຈ. ໂດຍ ໂດຍ ພີ່ນ້ອງເອີຍ ເວົ້າຫຍອກຊື່ໆດອກ ວ່າຂາຍກໍໄດ້ເນາະ. ຮະ? ເຂົ້າໃຈບໍ່? ເອົາຕົວໃດ ສາແກ້ວ? ເບິ່ງກ່ອນນີ້ ເຈົ້າເບິ່ງນະ ມັນມີຫຼາຍແບບໄດ໋ນະ ມີທັງກະທິງ ມີທັງອັນເອັມຮ້ອຍ ມີທັງຄາລາບາວ ຄົບ. ເຂົ້າໃຈ ເບິດແລ້ວ. ໄປນັ້ນບໍ່? ໂອເຄ ໃຫ້ເບິ່ງເດີ ມັນ ໂດຍ ແລ້ວກໍລຸ້ນເບິ່ງວ່າໃຜ ລຸ້ນເບິ່ງເດີ ໃຜຈະໄດ້ກິນຟຣີ. ຈັ່ງຫວະ ພີ່ ຕົວນີ້ທີ່ຖືກ ຄຳຫຼ້ານີ້ກິນບໍ່ຄືໝູ່ດອກ ຄຳຫຼ້ານີ້ ຕົວນີ້ທີ່ຖືກ ໂຫຼດຢູ່ເບິດຄືນມື້ແລງນີ້ເນາະ ກິນແລ້ວນີ້ ໄປໂຫຼດຊົນກັບລູກໄດ໋. ເບິ່ງ ຮູ້ຈັກກ່ອນ. ລຸ້ນຮູ້ຈັກ ລຸ້ນເລີຍບໍ່ລະ? ຄຳຫຼ້າໂຊກດີບໍ່? ຍັງບໍ່ໄດ້ແກະ. ໂອ້ ແມ່ນຫຍັງວະ? ຄືບໍ່ມີຫຍັງ? ໃຊ່ເບິ່ງນະ ເບິ່ງນະ ມັນບອກວ່າໃຫ້ສົ່ງລະຫັດກ່ອງ ຫຍັງ ຫາກ່ອງຝາລຸ້ນໂຊກ ສົ່ງໄປແຫຼະເຈົ້າ. ມາທາງນີ້ກ່ອນ ກິນໝູຫຍັງຄຳຫຼ້າ ແຊບຢູ່ບໍ່? ຜູ້ໃດ 10 ພັນໃດ໋. ຍັງບໍ່ທັນໄປໂທດເພິ່ນໄດ້ຊີ້ນີ້. ແຊບບໍ່? ແຊບ. ເດັກນ້ອຍກິນບໍ່ໄດ້ເດີ ຂວດມັນໂຮມໄວ້ນີ້ເດີ ໂຮມໄວ້ນີ້ເດີ ຂວດມັນເດີ. ໃຈລະລາຍ ໂດຍ ພໍດີເດີເຈົ້າເອີຍ ໂຕ ນີ້ ນີ້ ຂອບໃຈ. ໂດຍ ໂດຍ ຍັງເຫຼືອຂວດໜຶ່ງນີ້ ໃຫ້ເດ້ເນາະ ໃຫ້ເບິດໄດ້ບໍ່? ໂທເບິດໄດ້ບໍ່? ສາມີນາກໍໄດ້ເນາະ ຄ່າຈັບກ້ອງໄດ້ນີ້ນະ. ຄົນຊື້ບໍ່ໄດ້ກິນກໍຢ່າດອກ ຄົນຊື້ນະ. ຂອບໃຈເດີ. ຄົນຊື້ບໍ່ໄດ້ກິນ ຂໍແຕ່ຜູ້ໄດ້ກິນສະເພາະ. ຮະ? ບໍ່ ເອົາໄວ້ ກິນແຊບຢູ່ວ່າຕິ. ໂອ້ ຄົນຊື້ໃຫ້ກິນກ່ອນໝູ່ແລ້ວເນາະ ເຫັນວ່າກໍໄດ້. ໃຫ້ກິນແຊບຢູ່ບໍ່ວະ? ສາມຄົນກວດໜຶ່ງເຢັນນະ. ເຢັນຈະພາມັນ. ເປັນຫຍັງວ່າຊັ້ນ ກິນແລ້ວ ກິນບໍ່ຄືໝູ່ ກິນກາເຟ ກາເຟປ໋ອງມື້ນີ້ນະ. ກິນແລ້ວພີ່ນ້ອງເອີຍເນາະ. ໂອ້ ພໍດີເລີຍເນາະ ພໍດີເປະເລີຍ. ໃຫ້ຊ່າງແປໄດ້ຊະ. ຮະ? ອ້າວ ນີ້ພໍດີເລີຍ ໄວ້ໃຫ້ລາວນີ້. ຊິມາຢູ່ບໍ່? ໄດ້ແລ້ວ ຜູ້ໃດບໍ່ຢູ່ກໍບໍ່ໄດ້ກິນເນາະ. ແມ່ນວ່າເນາະ. ມີໜຶ່ງຂວດແລ້ວທາງນີ້. ເບິດແລ້ວຕິ. ຕົວຂອງໃຜ? ເຂົາເຈົ້າວ່າ ພໍດີວ່າແສນໂທບອກຂ້ອຍເພິ່ນແລ້ວ ເພິ່ນວ່າ ໂອ້ຍ ຊ່າງກໍບໍ່ຢຸດເຂົ້າພັນສາແດ່ບໍ່ ວ່າຊັ້ນ ລໍກ່ອນວ່າ. ພໍດີເພິ່ນອາດຊິຢຸດໄປທຳບຸນທຳຫຍັງຫັ້ນແຫຼະພີ່ນ້ອງເນາະ ທາງເອື້ອຍຫວຽດເພິ່ນນະ. ເພິ່ນວ່າໃຫ້ມັນວິດມື້ນີ້ກ່ອນໄດ້ບໍ່ ລາວວ່ານະ ຂ້ອຍຈັ່ງຊິເຂົ້າໄປສົ່ງ ລາວວ່າ. ໄດ້ ບໍ່ເປັນຫຍັງ. ເຮົາກໍຄືເວົ້າແລ້ວເນາະ ກໍເກງໃຈເພິ່ນຢູ່ ເພາະວ່າເພິ່ນກໍເວົ້າຂະໜາດນີ້ແລ້ວນະ. ພໍດີແລ້ວ ເຮົາຕັ້ງໄວ້ຊື່ມື້ນີ້. ບໍ່ນະ ແນວໃດກໍເອົາມາໃຫ້ຂ້ອຍໄດ້ມື້ນີ້. ເອົາໃຫ້ບໍ່ໄດ້ຄືເກົ່າ. ຕອນແລກນະ ຕອນແລກນະ ວັນສິນເຮັດໃດໆ ເຂົາກໍບໍ່ໄປເອົາຢູ່ແລ້ວ. ໃຊ່. ມີແຕ່ວ່າເຮົາວິດມື້ນີ້ແລ້ວກະຈັ່ງວ່າກັນເນາະອ້າຍເນາະ. ເປັນຈັ່ງໃດ ໄດ້ເທຈັກເສົາແລ້ວຊະ? ເບິດ ເບິດ ເບິດແລ້ວໃດ. ເທແລ້ວເບິດແລ້ວບໍ່? ແມ່ນ. ທີ່ເຮົາຊິເອົາມາເຮັດນີ້ຄືກໍ່ບໍ່ບັດນີ້ນະ? ກໍ່ແລ້ວ. ຊາຍກໍ່ບໍ່? ກ້ຽງບໍ່ໄດ້ທາງນີ້ນະ ຊາຍນະ ກ້ຽງເບິດຄັກແນ່ແລ້ວແມ່ນບໍ່? ຍັງໜ້ອຍໜຶ່ງ ເຮັດກະເທີນເນາະ. ເຮັດໄດ້ຢູ່ ເຮັດໄດ້ຢູ່ ຈັກເລັກຈັກນ້ອຍ. ພໍດີແຖວອັນຕີນມັນນັ້ນແຫຼະເນາະ. ແມ່ນ ແຖວພື້ນມັນນະເນາະ. ເພາະວ່າປູນກໍປະສົມໄວ້ກໍຍັງ ນັ້ນເດ້ ໃຫ້ມັນເບິດຊະຕິ ແມ່ນ ເຮັດມັນເບິດຊະ. ເຮັດໃຫ້ມັນເບິດຊະ. ອັນນີ້ເຮັດແລ້ວກໍຟັງເບິ່ງມື້ອື່ນ ເຂົາວ່ານັ້ນກໍລາວຊິສົ່ງມາສົ່ງບໍ່ ຫຼືວ່າຈັ່ງໃດນະ. ແຕ່ວ່າຂໍນຳກ່ອນເດີມື້ນີ້ວ່າຊັ້ນ. ພໍດີທາງບ່າວວຽງເພິ່ນໂທບອກວ່າໃຫ້ໂທບອກອັນໄອ້ຫວຽດແດ່ວ່າຊັ້ນ ຊາຍເບິດແດ່ວ່າຊັ້ນ. ກັບຄັນທາງມັນບໍ່ຍາກ ເພິ່ນກໍມາສົ່ງຕັ້ງແຕ່ມື້ນັ້ນແຫຼະ ເພິ່ນວ່າເນາະ. ກັບເຮົາກໍຕ້ອງເຂົ້າໃຈເລື່ອງທາງນຳພ້ອມເດ້ ເພາະວ່າມັນກໍຍາກຢູ່. ມັນເລີ່ມລົມເລີ່ມ ຍັງດີເດ້ ຍັງດີແລ້ວເຮົາຍັງເຂົ້າມາໄດ້ນີ້. ຝົນໜັກເຂົ້າ ໜັກເຂົ້າ ເຂົ້າມາບໍ່ໄດ້ເດ້ບາດ. ຄັນໜັກເຂົ້ານະ ມາບໍ່ໄດ້ເນາະ. ຄັນລົດລາວບືນເຂົ້າມາ ຄືເຈົ້າເຂົ້າບໍ່ໄດ້. ໂອ້ ລົດແຮ່ຊາຍນີ້ເຂົ້າມານີ້ຮ້ອຍໂລດອັນນີ້ນະ ມາເບິດຄັນນະ. ລົດເຂົາແກ່ເສົາເຂົ້າມາກໍໜັກເຕີບ. ເສົາຈັກຕົ້ນ? ເສົາ 12 ຕົ້ນ. 12 ຕົ້ນກໍໜັກເຕີບເດ້. ລອງເຂົາກໍບໍ່ໄດ້ໃສ່ບາດດຽວ. ຮະ? ບໍ່ໄດ້ໃສ່ບາດດຽວ. ວ້າວ ຮອນໃດມາ. 12 ຕົ້ນແລ້ວເຂົາໃສ່. ຖ້າວ່າແກ່ມາໜ້ອຍກໍມັນຄືວ່າແລ້ວ ເພິ່ນກໍ ຫຼາຍຮອບນະ ມັນກໍຫຼາຍຮອບອີກບັດນີ້ນະ. ສອງຖ້ຽວລົດນາຍສົມໃຈນະ. ມີແຕ່ວ່າເຮົາລໍໄປກ່ອນກໍໄດ້ເນາະ. ບໍ່ລໍກໍເຂົ້າໄດ້ລົດຮອນໃດ ຮອນໃດ ແຕ່ວ່າ ຄຳວ່າລົດນັ້ນບໍ່ໄດ້ເນາະ ລົດແຮ່ເຂົ້າມາມື້ນັ້ນຍັງ ແຖວນີ້ຍັງບວມເດ້ແຖວນີ້. ໄດ້ ແຕ່ເຈົ້າເຂົ້າມາບໍ່ໄດ້. ເຂົ້າບໍ່ໄດ້ ລົດພວກລົດນີ້ເຂົ້າມາບໍ່ໄດ້ ເພາະວ່າດິນມັນຊິມ່ວມໂລດ. ບໍ່ໄດ້ ຈິງເລີຍ. ເປັນຫຍັງຕ້ອງເຮັດຈັ່ງນັ້ນ? ດຽວກິນ ມັນສັ່ນເດ້. ຮະ? ໄດ້ ດຽວ ມັນເຂົ້າກັນບໍ່? ມັນເຂົ້າກັນ. ຖ້າປະສົມມາແລ້ວກໍຍັງປະສົມບໍ່ຄັກນະເນາະ. ປະສົມບໍ່ໄດ້ຕິ. ໂຊກດີຢູ່ບໍ່? ເຫັນເຂົ້າໃນເຮືອນຂ້ອຍດິນເໝັນ ມັນລົດຊາຍນະ ມັນບວກບາດດຽວ. ບໍ່ໄດ້. ລຸ້ນຕໍ່ໄປ ລຸ້ນຕໍ່ໄປອີກ. ເຂົາບໍ່ເອົາລົດໃຫຍ່ໄດ໋ ເຂົາຊິເອີຍ ເຂົາລົດຮອນໄດນີ້ໄດ໋. ລຸ້ນ ໂຊກດີມາລຸ້ນ. ລົດນັ້ນໃຫຍ່ນັ້ນເຂົ້າບໍ່ໄດ້ແລ້ວ. ມີໂອກາດໄດ້ຢູ່. ກິນບໍ່? ເມົາ. ກິນບໍ່? ໃຫ້ເອັມຮ້ອຍ ຂ້ອຍກິນບໍ່ຄ່ອຍ ນັ້ນດອກ ຂ້ອຍບໍ່ໄດ້ກິນເບິດບາດດຽວ ເອັມຮ້ອຍ ຂ້ອຍກິນເທື່ອລະໜ້ອຍ ມັນສ່ວນຫຼາຍຂ້ອຍບໍ່ມັກຫວານນະນະ. ໂທ້ ກໍມີເສົາອີກ ຍັງຍໍຄົນດຽວກໍໄດ້ອີກ. ຍໍບໍ່ຮຽບຮ້ອຍແລ້ວແມ່ນບໍ່? ແມ່ນ. ໄປເບິ່ງກ່ອນເດີ ໄປເບິ່ງເສົາກ່ອນ ຄຳຫຼ້າ ພາໄປເບິ່ງດູ ເພິ່ນຍໍເສົານະ. ໄດ້ບໍ່ ໄດ້ບໍ່? ຂອງເຂົາເຈົ້າເບິດເດ້ ຂອງຮ້ານເບິດເດ້ ເຮືອນຫຼັງນີ້ກໍໄດ້. ຮ້ານໂຕບ່ອນເຂົາບ່າວແສນສັ່ງນັ້ນແຫຼະນີ້ ເຮືອນຫຼັງນີ້ກໍອັນດຽວກັນເບິດ ນັບແຕ່ກ້ອນບລັອກ ຈັກກ້ອນເທົ່າໃດວ່າກ້ອນບລັອກຫວຽດ? ໃສ? ບ່າວແສນກ້ອນໜຶ່ງເທົ່າໃດ? ຈັ່ງວ່າຂ້ອຍກໍ ດຽວຊິເບິ່ງໃນບິນ ຂ້ອຍກໍລືມເດ້. ຊິເບິ່ງໃນບິນ ຕ້ອງເບິ່ງໃນບິນ ຢູ່ໃນໂທລະສັບນີ້ນະ. ດຽວຊິ ເພາະວ່າເຂົາເຈົ້າຢາກຫຼັງນັ້ນ. ດຽວຂ້ອຍຊິເບິ່ງໃນບິນ ມີຢູ່ ມີບິນຢູ່. ອໍ ຍໍຮຽບຮ້ອຍແລ້ວບໍ່ນີ້ ຄຳຫຼ້າ? ຍໍຮຽບຮ້ອຍແລ້ວ. ອໍ ຍໍຂຶ້ນຮຽບຮ້ອຍບາດນີ້. ໂດຍ. ທາງຍໍຂຶ້ນເຊົ້ານີ້ບໍ່ນີ້ນະ? ໂດຍ. ເພິ່ນໄດ້ເທແລ້ວແມ່ນບໍ່ນີ້? ເທແລ້ວ. ໂອ້ ໃສ່ຈ່າຍຫຍັງຮຽບຮ້ອຍເນາະ. ໂດຍ. ຍົກຍໍເປັນທີ່ຮຽບຮ້ອຍພີ່ນ້ອງເອີຍ ພຸ້ນ. ອໍ ຄັກໆໆໆ ພີ່ນ້ອງເອີຍເນາະ ຍໍເປັນທີ່ຮຽບຮ້ອຍແລ້ວ. ເສົາ ຈາກເສົາທີ່ວ່າຕັ້ງຢູ່ນີ້ພີ່ນ້ອງເອີຍເນາະ ສຳລັບມັນ ລຸກແລ້ວບັດນີ້ເນາະ. ໂດຍ. ເພິ່ນບໍ່ນອນດົນເນາະ. ບໍ່ນອນບໍ່ດົນ. ນອນບໍ່ດົນ. ໂດຍ. ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍ. ມີແຕ່ວ່າຊ່າງໆເພິ່ນກະ ເພິ່ນຊິເຮັດຫຍັງຕໍ່ບັດນີ້? ຊິກໍ່ນັ້ນ. ຮະ? ຊິກໍ່ຄານ. ກໍ່ຄານບໍ່? ກັບປູນເຮືອນ. ໄດ້ແມ່ ບັດນີ້ຄືໄຜກະຕ່າແລ້ວບັດນີ້. ເຮັດຢູ່ເຮັດກິນຢູ່ນີ້ບໍ່ມື້ນີ້ນະແມ່? ຈັກໂລ ຄຳຫຼ້າເພິ່ນຊື້ຊີ້ນມາຈັກໂລມື້ນີ້? 4 ໂລເພິ່ນວ່າ. 4 ໂລ. ໂດຍ. ອໍ ຊ່ຳມື້ນັ້ນເລີຍເນາະ. ໂດຍ. ມື້ນັ້ນ 4 ໂລຫ້າ. ເຂົາກິນແຕ່ເຂົ້າສານໂຕນີ້. ຫື? ອັນນີ້ນີ້ ຍ່າ ເຂົາກິນແຕ່ເຂົ້າສານ. ອ້າວ ມາແລ້ວກິນເຂົ້າສານ ຈານ ເຂົ້າໃຫ້ໝາກ່ອນ. ກິນເຂົ້າສານອີກບໍ່ນະ? ໝາຍັງໄປກິນເຂົ້າ. ຄຳຫຼ້າມາຢືນຢູ່ນີ້ຢູ່ ຊິຖ່າຍຮູບ. ລືມ. ເຊິ່ງນີ້ ມັນຢາກຍ້ອນແສງວ່ະ ທາງເບິ່ງນີ້ ໄດ້ຍໍເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ພໍດີຖ່າຍຮູບຄຳຫຼ້າຍໍເປັນທີ່ຮຽບຮ້ອຍແລ້ວ. ເອົ້າ ຊ່າງໄປໃສບັດນີ້? ກັບແລ້ວບໍ່ຊ່າງ? ຍັງຊິມາອີກຢູ່ບໍ່? ປົວກເຮືອນ ແຕ່ວ່າເພິ່ນແຍກກັນເຮັດບໍ່ນີ້ນະ? ໂດຍ. ຕອນຍໍເສົາມາຍໍຊ່ອຍກັນກ່ອນເນາະ. ໂດຍ. ບັດນີ້ຍັງອີກກຸ່ມໜຶ່ງບັດນີ້ ຍັງ ແຍກກັນເນາະ. ເມືອສີ່. ໂຕນີ້ແໜ້ນຍັງຕຶງບໍ່ຄຳຫຼ້າ? ໂດຍ. ໂທ້ ເນາະ ຄັກໆໆ ວ່ານີ້ ເປັນໃດແນ່ເນາະພໍ່? ຮະ? ເຊິ່ງບໍ່? ເປັນໃດ? ເອົ້າ ມັນກໍຢູ່ໃນຜຽກຫັ້ນແຫຼະ ແຕ່ເກົ່າກະ ມັນອອກຈາກຜຽກບໍ່? ບໍ່ແລ້ວ ວ່າ ສາຍຕາໃຜ? ມັນກໍຢູ່ໃນຜຽກແຫຼະ ແຕ່ເກົ່າ. ຫາບໍ່? ເສົາກາງ. ມັນເປັນຫຍັງ? ເຊິ່ງ ຄ່ອຍໆ ເຮັດ. ຄັກແລ້ວເນາະ. ຖຽງເຂົາ. ໂອ້ ພີ່ນ້ອງເອີຍ ຖືວ່າຢາກຍົກ ບັດຍົກຂຶ້ນແລ້ວນີ້ ບໍ່ໄດ້ນ້ອຍເດ້ເນາະ. ອໍ ຖືວ່າໃຫຍ່ເຕີບໄດ໋ພີ່ນ້ອງເອີຍເນາະ 5 ຄູນ 7 ຖືວ່າກວ້າງເຕີບເນາະຄຳຫຼ້າ. ໂດຍ. ເອົາຂຸດຫຍັງອັນນີ້ຄຳຫຼ້າ? ວ່າຊິປະຕູປູມັນແກ້ວ. ເຮັດປູມັນແກ້ວ. ໂດຍ. ເຮັດຄູມັນແກ້ວ. ໂດຍ. ໄດ້ຄັກແລ້ວ ມາບໍ່ທັນຍໍເສົາ ພີ່ນ້ອງເອີຍເນາະ ຖືວ່າເສົາເຮືອນຄຳຫຼ້ານີ້ບໍ່ໄດ້ຍໍຊ່ອຍຈັກຕົ້ນເລີຍ. ປ້າ ເຮັດດ່ວນໄວອີ່ຫຼີ ມາຊ່ວຍເພິ່ນນະ ພີ່ນ້ອງເອີຍເນາະ ແຕ່ລະມື້ກໍໄດ້ ລົງໃໝ່ຍໍໃໝ່ ຍັງຫຼາຍ ຍັງຫຼາຍ ຍັງຊິໄດ້ຂົນບລັອກຢູ່. ຍັງຊິໄດ້ຂົນບລັອກຢູ່ບໍ່? ໂດຍ. ຍັງຫຼາຍອັນຢູ່ບໍ່ແມ່? ແມ່ນບໍ່? ໂອ້ຍ ຄັກແລ້ວພີ່ນ້ອງເອີຍ ຖືວ່າກວ້າງຢູ່ເນາະ. 7 5 ຄູນ 6 6 ຄູນ 5 ຖືວ່າຫຍັບໄປໄກເຕີບຢູ່ຈາກນີ້ພີ່ນ້ອງ ຈາກຫຼັກຮົ້ວໂຕນີ້ເນາະ. ໂຕນີ້ໜ້ອຍໜຶ່ງເນາະ. ບັດນີ້ທາງຊ່າງເພິ່ນເບິດຊາຍບັດນີ້ພີ່ນ້ອງ ເນາະ ບໍ່ເຊັນ. ຮະ? ໂຕນີ້ຫົວເວໜ້ອຍໜຶ່ງ. ເຂົາໃສ່ທ່ຽງປັບ ຮະ? ເຮີ້ຍ ເຮົາເບິ່ງຊິ ມັນບໍ່ນັ້ນດອກ ບໍ່ໄດ້ມັນເຂົ້າທີ່ເຂົ້າທາງເອງມັນ. ພຸ້ນ ບໍ່ເຂົ້າ ເຂົາໃສ່ໄມ້ ໃສ່ໄມ້. ບັດເຮົາປະກອບຂຶ້ນມັນກະບໍ່ເປັນຫຍັງດອກ ບໍ່ໄດ້ມັນ ທ່ຽງກັກ ເອົາແນ່ຈະຄືບໍ່ທ່ຽງ. ອັນນີ້ມັນແລ້ວແຕ່ເຮົາວຽນ ເຮົາເບິ່ງຊິ ມັນວຽນໄປວຽນມາ. ເບິ່ງໃກ້ແຮງທີ່ ເພາະວ່າເພິ່ນຈັບຜຽກແລ້ວເດ້ນີ້ ເພິ່ນດີດບໍ່ໄດ້. ເຈົ້າເບິ່ງໃກ້ນະ ແຮງງ່າຍກະ ເສົາມັນບາງເທື່ອຫົວເສົາມັນບໍ່ນັ້ນດອກ ມີແຕ່ເຮົາເບິ່ງຕາມຜຽກນີ້ມັນກໍໄດ້ແຫຼະ. ໂອ້ຍ ບໍ່ຂາໄຟ. ວານ ໂອ້ ມາໃຊ້ຄຳລະ ບໍ່ແກ້ວເອົາມາແຕ່ ຈັກແຕ່ໃສ. ເພິ່ນເອົາມາ ວ່າໝາກຫຸ່ງອັນນີ້ມັນເປັນ ຄືເປັນໃບອັນນີ້ນະ ໝາກຫຸ່ງຫຍັງຄືເປັນໃບອັນນີ້ ໝາກຫຸ່ງໂຊບໍ່? ຈັກແລ້ວ ຫຸ່ງປູກໂຊຊື່ບໍ່? ປູກງາມບໍ່? ຊິໄດ້ກິນໝາກ. ບໍ່ ຫຸ່ງ ບໍ່ເຄີຍເຫັນນະ ປົກກະຕິມັນເປັນໃບຍາວໆເນາະ. ບໍ່ ຊ່າງເພິ່ນພັກທ່ຽງກິນເຂົ້າພີ່ນ້ອງເອີຍເນາະ ກິນເຂົ້າກິນນ້ຳແລ້ວ ແລ້ວມື້ນີ້ກໍໄດ້ ແລະຊ່ວງຕອນບ່າຍໆ ມີແຕ່ກໍ່ ເພິ່ນຊິເຮັດອັນໝ່ອງເຮົາເທຄານກ່ອນໄດ້ເນາະ ກໍ່ຂຶ້ນໜ້ອຍໜຶ່ງກ່ອນ ເບິດປູນໄປຈັກສອບແລ້ວຄຳຫຼ້າ? ເຊົ້ານີ້ສອງ ເບິດສອງບໍ່? ມື້ນັ້ນສອງ ຍັງຈັກສອບ? ຈັກສອບ? ມື້ນັ້ນສອງ ເອົາມາລຸ ມື້ນີ້ສອງ ເບິດສີ່ ຍັງຫົກ ຫາເບິ່ງກ່ອນ ຄັນວ່າມັນບໍ່ພໍແລ້ວກໍຈະວ່າຊິສັ່ງມາເພີ່ມອີກ. ໂຕທີ່ຍັງໄປແທນເຂົາຕອນໜຶ່ງ ກໍເລີຍຈັ່ງໄປແທນ. ຢ່າ ດຽວເຮົາເຮັດແລ້ວກ່ອນ ເຮັດແລ້ວກ່ອນ ຍັງຊິອັນນັ້ນມາຢູ່ພີ່ນ້ອງ ຄັນມັນບໍ່ພໍກໍບອກວ່າຊິຊື້ມາເພີ່ມອີກປູນນະ ຕາມເບິ່ງພີ່ນ້ອງເນາະ ເພາະວ່າໃນສ່ວນອັນນີ້ກໍເປັນຖືວ່າຮອບແລກເນາະ ເປັນຮອບແລກທີ່ວ່າເຮົາເຮັດເຮືອນພີ່ນ້ອງເອີຍ ຄືຕັ້ງເສົາເທຄານ ຕໍ່ໄປກໍແມ່ນເລື່ອງຫຼັງຄາ ຫຼັງຄາແລ້ວກໍກໍ່ ໂບກ ເທພື້ນເນາະ ຕິດບານ ມັນຈະເປັນຕອນເປັນຕອນໄປຢູ່ພີ່ນ້ອງເອີຍ ມັນເປັນແຕ່ລະຮອບເປັນຕອນເປັນຕອນໄປເນາະ ຕິດຕາມເບິ່ງວ່າຊິເຮັດໄປຮອດໃສພີ່ນ້ອງເອີຍເນາະ ອີງຕາມງົບ ຖ້າວ່າເຮົາມີງົບໄວເຮົາກະເຮັດແລ້ວໄວ ຖ້າວ່າບໍ່ມີງົບກະໄປຕາມງົບຫັ້ນແຫຼະພີ່ນ້ອງເອີຍ ກະໂຈະກ່ອນ ເນາະ ກະໂຈະກ່ອນ ຕິດຕາມໄປເລື້ອຍໆຫັ້ນແຫຼະເນາະ ຖ້າວ່າເຮົາມີງົບເຮົາກະເຮັດ ເຮົາບໍ່ມີງົບເຮົາກະຢຸດພີ່ນ້ອງເອີຍ ໂອ້ ເຫັນເສົາຕັ້ງຂຶ້ນຊ່ຳນີ້ກະຖືວ່າໂອເຄແລ້ວພີ່ນ້ອງເອີຍ ດີມຸກດີໃຈແລ້ວ ໂອ້ ພີ່ນ້ອງເອີຍເນາະ ກະເພື່ອຊິເປັນເຮືອນ ກະເພື່ອຊິເຕີມໜຶ່ງໄດ້ ຕັ້ງນີ້ໂອເຄແລ້ວ ຕັ້ງ ຕົວຕັ້ງນີ້ຖືວ່າແລ້ວແລ້ວເນາະ ເຕີມໜຶ່ງ ຍັງອີກຂັ້ນຕອນຕໍ່ໄປບັດນີ້ ໂດຍ ບໍ່ວ່າຈະເປັນເລື່ອງໂຄງບັດນີ້ ໄມ້ຕອກຫັ້ນແຫຼະ ຄ່າໄມ້ຄ່າຊ່າງອີກຄືກັນເດ້ພີ່ນ້ອງເອີຍເນາະ ເຮັດໂຄງເຮັດຫຍັງກະ ຄ່າໄມ້ຄ່າຊ່າງ ຄ່າສັງກະສີ ຄັນວ່າໄລ່ມາແລ້ວກະຫຼາຍຢ່າງຫຼາຍແນວຢູ່ເນາະ ແຕ່ວ່າເຮົາກໍເຮັດໄປຕາມຂັ້ນຕອນນັ້ນແຫຼະພີ່ນ້ອງເອີຍ ເອົາ ປະມານນີ້ເດີພີ່ນ້ອງເດີເນາະ ສຳລັບຄລິບນີ້ກະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ທາງຕູ້ສິດ ບ່າວວຽງເພິ່ນກະໄດ້ອອກໄປກ່ອນແລ້ວເນາະ ເພາະວ່າພໍ່ເພິ່ນຢູ່ທາງກີ້ນີ້ ເພິ່ນວ່າຟ້າວເມືອຮັບລູກຊ່າງວຽງ ຫຼານຂອງບ່າວບອດເນາະ ໄປຂ້າມມົກວ່າຊັ້ນນະພີ່ນ້ອງເອີຍເນາະ ເພິ່ນກໍຟ້າວໄປວຽກໄປງານ ເອົາ ຈັ່ງໃດກໍຂໍໃຫ້ເພິ່ນດີເພິ່ນເຊົາໄວໆ ພີ່ນ້ອງເອີຍເນາະ ທາງລູກຊ່າງວຽງກໍໄດ້ເນາະ ເອົາ ຈັ່ງໃດກໍຂໍຕົວໄປກ່ອນເດີພີ່ນ້ອງເດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ສະບາຍດີເດີພີ່ນ້ອງເດີ.